ແລະ ຂໍ້ນີ້ຝາກເຖິງນັກຮຽນຊັ້ນ ມ.7 ທີ່ກຳລັງຈະສອບເສັງໃນມໍ່ໆນີ້. ສັງຄະນິດຂອງ e ກຳລັງ x sin e ແປກບວກ x dx ເທົ່າກັບເທົ່າໃດ? ວິທີການເຮົາເຮັດແບບໃດເນາະ? ໄປເບິ່ງນຳກັນເລີຍ. ກ່ອນອື່ນເລີຍ ໃນເລກຂໍ້ນີ້ນ້ອງຮຽນຈະຕ້ອງຮູ້ວ່າ sin e ແປກບວກ x ນີ້ແມ່ນເທົ່າກັບ e ກຳລັງ x ລົບ e ກຳລັງລົບ x ສ່ວນໃຫ້ກັບສອງ. ດັ່ງນັ້ນເຮົາກໍເອົາຕົວນີ້ມາແທນໃສ່ບ່ອນນີ້ນີ້ເນາະ, ສະນັ້ນກໍຈະໄດ້ເປັນເທົ່າກັບສັງຄະນິດຂອງ e ກຳລັງ x ຄູນກັບ e ກຳລັງ x ລົບ e ກຳລັງລົບ x ແລະ ສ່ວນໃຫ້ກັບສອງ dx. ເວລານີ້ເຮົາກໍຄູນ e ກັບ x ນີ້ຂຶ້ນໄປເນາະ, ສະນັ້ນກໍຈະໄດ້ເປັນເທົ່າກັບສັງຄະນິດຂອງ e ກຳລັງ x ຄູນ e ກຳລັງ x ເທົ່າກັບ e ກຳລັງສອງ x, e ກຳລັງ x ຄູນລົບ e ກຳລັງ x ບວກຄູນລົບເປັນລົບ, e ກຳລັງ x ຄູນ e ກຳລັງລົບ x ເຫັນວ່າພື້ນອັນດຽວກັນ ກຳລັງບວກກັນ, ບວກ x ລົບ x ເທົ່າກັບສູນ, e ກຳລັງສູນເທົ່າກັບໜຶ່ງ, ສະນັ້ນຈະກາຍເປັນລົບໜຶ່ງ ສ່ວນໃຫ້ກັບສອງ dx ເທົ່າກັບ ເລກສອງຕົວນີ້ອອກມາດ້ານນອກພີ້ເລີຍນະ, ເຊິ່ງຈະໄດ້ເປັນໜຶ່ງສ່ວນສອງ ສັງຄະນິດຂອງ ເປັນ e ກຳລັງສອງ x ລົບໜຶ່ງ dx. ຫຼັງຈາກນີ້ເຮົາກໍເອົາສັງຄະນິດເຂົ້າໄປຕາມແຕ່ລະໂຕເນາະ, ກໍຈະໄດ້ເປັນສັງຄະນິດຂອງ e ກຳລັງສອງ x. ເວລານີ້ເພື່ອເປັນການງ່າຍ ຈະປັບໃຫ້ມັນເຂົ້າກັບສູດເລີຍ, ຈະເປັນ e ກຳລັງສອງ x dx ແຕ່ນີ້ຈະຂຽນເປັນ d ຂອງສອງ x ເລີຍ ແລະ ນີ້ຈະເປັນໜຶ່ງສ່ວນສອງ, ສອງຕົວນີ້ ສອງຕົວນີ້ຫານກັນໄດ້ ແລະ ກໍລົບໃຫ້ສັງຄະນິດຂອງໜຶ່ງ ເພາະເອົາຕົວນີ້ເຂົ້າມາຫານີ້ dx ເທົ່າກັບສອງຄູນສອງເປັນສີ່ ຈຶ່ງຈະກາຍເປັນໜຶ່ງສ່ວນສີ່. ສ່ວນຕົວນີ້ຖືກສູດໃນການຄຳນວນແລ້ວ ກໍຄືສັງຄະນິດຂອງ e ກຳລັງ u du ຈະເທົ່າກັບ e ກຳລັງ u ບວກໃຫ້ກັບສີ່. ດັ່ງນັ້ນ u ຂອງເຮົານີ້ສົມທຽບວ່າແມ່ນໝາຍເຖິງສອງ x ມັນຄືກັນແລ້ວ, ສະນັ້ນກໍຈະໄດ້ເປັນໜຶ່ງສ່ວນສີ່ e ກຳລັງສອງ x. ສ່ວນຕົວນີ້ສັງຄະນິດຂອງໜຶ່ງ dx ມັນຈະເທົ່າກັບໜຶ່ງ x ຫຼືເທົ່າກັບ x ມັນຈະເປັນລົບໃຫ້ກັບ x ແຕ່ຢ່າລືມວ່າໜຶ່ງສ່ວນສອງຕົວນີ້ຄູນເຂົ້າມາ ມັນຈະກາຍເປັນໜຶ່ງສ່ວນສອງ x ແລະ ສຸດທ້າຍຢ່າລືມບວກໃຫ້ກັບຕົວ c ໝາຍເຖິງຈຳນວນຄົງຄ່າໃດໜຶ່ງ. ອັນນີ້ແມ່ນເປັນຄຳຕອບ ແລະ ວິທີການແກ້ສັງຄະນິດໃນເລກຂໍ້ນີ້.